ກ່າວສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນ. ມື້ນີ້ຂ້ອຍຊິພາມາຫວ່ານເຂົ້າ ບໍ່ທັນໄດ້ຫວ່ານດອກພີ່ນ້ອງ ຈ້າງລົດໄຖເພິ່ນມາໄຖໃຫ້ພີ່ນ້ອງເອີຍ ແລ້ວກະຊິໃຫ້ເພິ່ນປັ່ນໃຫ້ຫັ້ນແຫຼະ ມາໄຖ. ອັນດັບແລກກະນີ້ແຫຼະພີ່ນ້ອງ ມາໄຖກ່ອນ. ມື້ນີ້ບໍ່ແລ້ວດອກພີ່ນ້ອງ ຄ່ຳແລ້ວພຸ້ນ ຕາເວັນຊິຕົກດິນ. ອັນໄຖນີ້ໄດ້ຫຼາຍເຕີບແລ້ວແຫຼະ ພຸ້ນ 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 ພຸ້ນ. ແລ້ວກະຢູ່ທາງນັ້ນພີ່ນ້ອງ ໄປທາງນອກຮົ້ວ ເພິ່ນລົດຍັງໄຖຢູ່ພຸ້ນ ພຸ້ນ. ດຽວຂ້ອຍກະຊິມາຫວ່ານປຸຍພີ່ນ້ອງນີ້ ຂ້ອຍໃສ່ປຸຍຊຸດນີ້ ມາຫວ່ານປຸຍກ່ອນ ແລ້ວມື້ເຊົ້າກະຈັ່ງຊິມາຫວ່ານເຂົ້າ ແລ້ວກະໃຫ້ລົດໄຖປັ່ນກົບເລີຍນະພີ່ນ້ອງ. ປີນີ້ບໍ່ໄດ້ໄຖເອງ ແລ້ວກະບໍ່ໄດ້ດຳເດ້ພີ່ນ້ອງ ບໍ່ໄດ້ດຳຈັກຕົ້ນເລີຍ ກະຄືເຮົາຊິມາຫວ່ານນັ້ນແຫຼະ. ບໍ່ຮູ້ວ່າຊິໄດ້ກິນເຂົ້າບໍ່ພີ່ນ້ອງ ຫຼືວ່າຈັ່ງໃດ. ນາຂ້ອຍກະບໍ່ຮູ້ວ່າຈັກໄຮ່ດອກ ພໍດີເພິ່ນແທກແຕ່ໄຮ່ໃຫຍ່ ໄຮ່ໃຫຍ່ໂຕພຸ້ນມາພີ້ ມາພີ້ ແລ້ວກະນີ້ແຫຼະ ມາສອງໄຮ່ໂຕນີ້ ຕົກຢູ່ 6 ໄຮ່ປາຍ ເພິ່ນວ່າຕົກຢູ່ 6 ໄຮ່ປາຍ. ແລ້ວກະທີ່ມັນເຫຼືອເດ້ ມັນເຫຼືອຍັງລົງໄປນັ້ນແຫຼະ ກະບໍ່ໄດ້ແທກເລີຍດອກ. ພໍດີເພິ່ນວ່າເອົາ 7000 ທັງປັ່ນ ທັງປັ່ນທັງໄຖ ເອົາ 7000 ເພິ່ນວ່ານະພີ່ນ້ອງ. ກະລວມທັງປຸຍທັງຫຍັງກະຕົກຢູ່ໝື່ນປາຍແຫຼະເນາະ. ເຮັດນາປີນີ້ກະບໍ່ຮູ້ວ່າຊິໄດ້ ຫຼືວ່າຈັ່ງໃດພີ່ນ້ອງ ຊິກຸ້ມກິນບໍ່? ຄ່າຕົ້ນທຶນມັນກະແພງ ແພງພີ່ນ້ອງເອີຍ. ໂອ້ຍ ຕົກຍາມໄຮ່ຍາມນາແລ້ວຂ້ອຍກະຂີ້ງໍ້ແດ່ນີ້ແຫຼະພີ່ນ້ອງ. ຄືປີກາຍນີ້ຂ້ອຍກະໄຖເອງ ຫວ່ານເອງ ດຳເອງ ແຕ່ວ່າປີນີ້ນະພີ່ນ້ອງ ປີນີ້ກະມັນ ທຸກຢ່າງມັນກະແພງໝົດນະພີ່ນ້ອງ. ປຸຍກະແພງ ແລ້ວຊິໃຊ້ຈັກສອບປີນີ້ ເງິນບໍ່ຫຼາຍ. ປຸຍກະສອບ 1200 ປາຍພີ່ນ້ອງ. ນີ້ກະໃຫ້ເພິ່ນໄຖແລ້ວແຫຼະທາງນີ້ ຂ້ອຍກະນຳຫວ່ານປຸຍໄປເລື້ອຍໆ. ຫວ່ານປຸຍກະຊິຫວ່ານໃຫ້ມັນແລ້ວແຫຼະພີ່ນ້ອງມື້ນີ້ ຫວ່ານໃຫ້ມັນແລ້ວ ແລ້ວກະຈັ່ງຊິເອົາເຂົ້າມາຫວ່ານມື້ອື່ນ ເອົາເຂົ້າມາຫວ່ານແລ້ວກະໃຫ້ເພິ່ນປັ່ນເລີຍນະພີ່ນ້ອງເນາະ. ມາລຸ້ນນຳກັນເນາະພີ່ນ້ອງ ປີນີ້ເຂົ້າຂ້ອຍມັນຊິງາມບໍ່? ຂ້ອຍຢ້ານແຕ່ຫຍ້າຂຶ້ນຖ້ວມ ຢ້ານບໍ່ໄດ້ກິນເຂົ້າເລີຍພີ່ນ້ອງ. ໂອ້ຍ ໄປຫວ່ານປຸຍ ໄປພຸ້ນກ່ອນ ມັນຄ່ຳແລ້ວ. ແມ່ນ ຄ່ຳພໍດີພີ່ນ້ອງ ຄ່ຳພໍດີ ໄດ້ໄຖອີກຈັກໜ້ອຍກະຊິຢ່າແຫຼະພີ່ນ້ອງເອີຍ. ມັນຄ່ຳແລ້ວກະໄປຫວ່ານປຸຍ ຂ້ອຍກະເມື່ອຍແລ້ວ ບໍ່ເຫັນຮຸ່ງແລ້ວ ມັນຄ່ຳມັນມືດແລ້ວເດ້ພີ່ນ້ອງ. ບໍ່ວ່າແຕ່ຄ່ຳ ກະຄືສົງໄສຊິໄຖໄຮ່ສຸດທ້າຍແລ້ວ ແຕ່ວ່າກະຍັງບໍ່ແລ້ວດອກ ຍັງປະມານ 2 ໄຮ່ແຫຼະພີ່ນ້ອງ ທາງນັ້ນກະຍັງບໍ່ແລ້ວເດ້ພີ່ນ້ອງ. ມື້ອື່ນເຊົ້າກະຊິໄດ້ມາໄຖໃໝ່ ກະຈັ່ງຊິໄດ້ຫວ່ານເຂົ້າ ແລ້ວກະຈັ່ງຊິປັ່ນ. ໄປ ຂຶ້ນເມືອກ່ອນເນາະພີ່ນ້ອງເນາະ ບໍ່ທັນໄດ້ຫວ່ານເຂົ້າດອກ ມັນຄ່ຳ ມືດ ບໍ່ວ່າແຕ່ຄ່ຳ ບໍ່ແລ້ວດອກພີ່ນ້ອງມື້ນີ້ ເພາະວ່າເພິ່ນມາໄຖຊ່ວຍນະ. ມື້ນີ້ຂ້ອຍກະຊິມາຫວ່ານນະພີ່ນ້ອງ ນີ້ ຕຽມເຂົ້າປູກມາ ບໍ່ພໍດອກພີ່ນ້ອງ ຍັງຊິໄດ້ເຄືອເຂົ້າເມືອເອົາຢູ່ບ້ານ. ອັນນີ້ເຂົ້າປູກຂ້ອຍຊື້ມາ ສອບໜຶ່ງບັກແພງເດ້ພີ່ນ້ອງ ສອບໜຶ່ງອັນເທົ່າໃດ ເກືອບຮອດ 900 ບາດ ເທົ່າໃດເປັນເງິນບາດນະ 880 80 ເທົ່າໃດມື້ນີ້ຂ້ອຍຊື້ ຂ້ອຍກະລືມແລ້ວພີ່ນ້ອງ. ໂອ້ຍ ແພງ ຂ້ອຍກະເລີຍໄປຊື້ເອົາສອງສອບ ແລ້ວກະເອົາເຂົ້າທີ່ວ່າຢູ່ໃນນານີ້ແຫຼະພີ່ນ້ອງ ຂ້ອຍກະເອົາມາແຊ່ນ້ຳມື້ວານ ແຊ່ ເອົາເຊີເຂົ້າອ່ອນລີບມັນອອກໝົດ ກະບໍ່ໝົດດອກພີ່ນ້ອງ ມັນກະຍັງມີປົນຢູ່. ແລ້ວກະຊິມາຫວ່ານແຖວນີ້ແຫຼະ ມາຫວ່ານເຂົ້ານຳກັນພີ່ນ້ອງ. ຂ້ອຍຈ້າງເພິ່ນທັງໄຖ ທັງໄຖທັງປັ່ນນີ້ກະຕົກຢູ່ 7000 ນະພີ່ນ້ອງ. ຕົກຢູ່ 7000 ແລ້ວກະມາໃສ່ປຸຍສອງສອບ ຂ້ອຍໃສ່ປຸຍຮອງພື້ນ ກະສອບໜຶ່ງ 1200 ບາດ 1250 ບາດພີ່ນ້ອງ. ທຶນມັນກະຄ່ອນຂ້າງແພງຢູ່ເດ້ 100 ບາດນີ້ກະຖືວ່າປີໜ້າພຸ້ນແຫຼະ ຈັ່ງຊິໄດ້ຫວ່ານໃໝ່ພີ່ນ້ອງເດ້. ເຂົາເຈົ້າມາປັ່ນໃຫ້ ອັນນີ້ກະເປັນໄຮ່ ໄຮ່ໜຶ່ງທີ່ຢູ່ທາງນອກນະພີ່ນ້ອງ. ປ້າ ໄກ່ຂ້ອຍມາກິນແມ່ນມັນໝົດແລ້ວວະ ໄກ່ກິນແທ້ກິນວ່າເຂົ້າກະໄດ້ພີ່ນ້ອງເອີຍ. ມັນມີແຕ່ບ່ອນໄກ່ກິນ. ສຳເລັດລຽບຮ້ອຍໃນການຫວ່ານພີ່ນ້ອງ ຖືວ່າບໍ່ໄດ້ດຳເນາະ ປີໜ້າກໍຈັ່ງຊິຫວ່ານໃໝ່ ແຕ່ວ່າມາລໍລຸ້ນນຳກັນວ່າເຂົ້າຂ້ອຍມັນຊິເປັນຈັ່ງໃດ ຫຍ້າຊິຖ້ວມມັນບໍ່ ມັນຊິງາມ ມັນຊິໄດ້ກິນບໍ່ພີ່ນ້ອງ. ນີ້ເຮັດແບບຂ້ອຍນີ້ ເຮັດແບບງ່າຍໆ ແຕ່ວ່າເປີເຊັນທີ່ມັນໄດ້ນີ້ ມັນເຫຼືອໜ້ອຍດຽວພີ່ນ້ອງເນາະ. ມາເບິ່ງຂ້າງໃນ ອັນນີ້ເປັນບ່ອນຜູກງົວຂ້ອຍ ດຽວຖ້າເຂົ້າອອກກະຊິໄດ້ຍ້າຍໜີອອກຈາກນີ້ນະພີ່ນ້ອງ. ໂອ້ຍ ແມ່ນຫຍັງອັນນີ້? ໂອ້ຍ ມີດ ເຂົາເຈົ້າກໍປັ່ນ ປັ່ນລະອຽດດີຢູ່ ແຕ່ວ່າອອນຊອນຫຍ້າມັນຊິເກີດເດີພີ່ນ້ອງເດີ ບາດນີ້ຝົນຊິຕົກແລ້ວກໍຫຍ້າຊິເກີດ ໄປຮອດພຸ້ນລະນາຂ້ອຍ. ຄ່ຳມືດພໍດີພີ່ນ້ອງ ລົດຫາກະເມືອຢາມກີ້ແລ້ວພີ່ນ້ອງ. ເອົາລະພີ່ນ້ອງ ສຳລັບຄລິບນີ້ກໍຂໍຈົບຄລິບລົງພຽງເທົ່ານີ້ ກໍຂໍຂອບບຸນຂອບຄຸນທຸກກຳລັງແຮງໃຈ ທຸກຄອມເມັນ ທຸກການຕິດຕາມຮັບຊົມເດີ. ພົບກັນຄລິບໜ້າ ສະບາຍດີ ສະຫວັດດີຄັບ.